ກາບທັກທາຍສະບາຍດີພີ່ນ້ອງ ໃນຕອນເຊົ້າໆ ພີ່ນ້ອງເອີຍ. ມື້ນີ້ເປັນອັນດີຕື່ນແຕ່ເຊົ້າໆ ລຸກມາໜຶ້ງເຂົ້າ. ເພາະວ່າມື້ຄືນນີ້ໄປການຫອຍມາເນາະ ໄດ້ໜ້ອຍໜຶ່ງພີ່ນ້ອງເດ້. ວ່າຊິເລືອກອອກ ເພາະວ່າມັນມີທັງຫອຍແດງ ແລ້ວກໍຫອຍໂປ້ ຫຼືວ່າຫອຍປາກວ່າງນັ້ນແຫຼະ. ດຽວຈະເລືອກອອກ ແຍກອອກຈາກກັນ ແລ້ວຊິໃຫ້ແມ່ນ້ອງອາລິສາອອກໄປຂາຍຢູ່ສາລາເນາະພີ່ນ້ອງ. ນີ້ກໍຈະເປັນຫອຍໂປ້ ຫຼືຫອຍປາກວ່າງ ຈະນ້ອຍກວ່າຫອຍແດງແດ່ໜ້ອຍໜຶ່ງ. ດຽວຈະມາເລືອກອອກກ່ອນ. ຫອຍໂປ້ໄດ້ບໍ່ຫຼາຍພີ່ນ້ອງ ໄດ້ສ່ຳນີ້ໜຶ່ງ. ຫອຍແດງຈະໄດ້ຫຼາຍກວ່າໜ້ອຍໜຶ່ງ. ຫອຍໂປ້ນີ້ມັນຢາກອຶດ ບໍ່ຄືຫອຍແດງ ແຕ່ຂະໜາດຫອຍແດງຍັງບໍ່ຢາກມີປານໃດແລ້ວ. ຫອຍໂປ້ແຮ່ງຫາຍາກພີ່ນ້ອງ ເພື່ອຈະໄດ້ສ່ຳນີ້ບໍ່ໄດ້ງ່າຍເລີຍ. ໄດ້ດຽວ ຕອນນີ້ກໍລ້າງແລ້ວຮຽບຮ້ອຍພີ່ນ້ອງເອີຍ. ໄດ້ປະມານ ຖ້າຂາຍເປັນຖາດກະ ຫຼືວ່າຈານກະໄດ້ຈານໜຶ່ງ. ເອົາໄວ້ບາດນີ້ ຮຽບຮ້ອຍ. ຫຼັງຈາກທີ່ລ້າງຫອຍແລ້ວ ເຄີຍນາດີກໍຈະມາຊອຍເຂົ້າບາດນີ້ພີ່ນ້ອງເອີຍ. ຕອນນີ້ເຂົ້າກໍສຸກລະ ຊອຍເຂົ້າແລ້ວກໍຊິໄດ້ເຮັດກິນ ແລ້ວກໍກິນເຂົ້າ ແລ້ວກໍກຽມໃຫ້ແມ່ນ້ອງອາລິສາອອກໄປຂາຍຫອຍ ແລ້ວກໍຂາຍປານຳພີ່ນ້ອງເອີຍ. ຕອນນີ້ຊອຍເຂົ້າກ່ອນ ເຂົ້າກຳລັງຮ້ອນໆເລີຍພີ່ນ້ອງ. ຈາກລ້າງຫອຍຊອຍເຂົ້າແລ້ວກໍຊິມາທອດປາພີ່ນ້ອງ ເຮັດກິນ ກິນເຂົ້າຕອນເຊົ້າ ແລ້ວກໍຈັ່ງຊິໃຫ້ແມ່ນ້ອງອາລິສາອອກໄປຂາຍປາ ແລ້ວກໍກັບຫອຍ ເປັນອັນດີໄດ້ປານຳ. ອັນນີ້ຈະເປັນປາຂາວພີ່ນ້ອງ ປາຂາວ ເລີຍທອດເອົາ ມັນນ້ອຍ ວ່າຊິປີ້ງ ແຕ່ວ່າມັນນ້ອຍ ກໍເລີຍທອດເອົາ. ໂອ້ຍ ແສບສາຍຕາ. ຂີ້ຕະໄພຢາອັນແອນຕື່ນເດີພີ່ນ້ອງ ໄຟໄໝ້ຕອນນັ້ນ ໃຫ້ມັນແດດກ່ອນຈຶ່ງມ້າງເຮັດໃໝ່. ຕອນນີ້ມັນຝົນຕົກຄູ່ມື້ເລີຍ ມັນບໍ່ມີເວລາຊິເຮັດ. ຮຽບຮ້ອຍ ຕອນນີ້ກໍໄດ້ທອດປາສຸກແລ້ວເປັນທີ່ຮຽບຮ້ອຍພີ່ນ້ອງ ເອົາໄວ້ກ່ອນ. ຕອນນີ້ກໍສຸກແລ້ວພີ່ນ້ອງເອີຍ ທອດປາກໍໄດ້ ກຳລັງຊິກິນເຂົ້າ ແລ້ວກໍຊິໃຫ້ແມ່ນ້ອງອາລິສາອອກໄປຂາຍຫອຍເນາະພີ່ນ້ອງເນາະ. ນີ້ ເອົາມາ ເຂົ້າເຊົ້ານຳກັນພີ່ນ້ອງເອີຍ ທອດປາ ນີ້ ທອດປາຄືນດີ ທອດກິນນີ້ລະ ແລ້ວກໍມີແຈ່ວໝາກເຜັດ. ເອົາ ມາລູກ ກິນເຂົ້າລູກ ໃຫ້ແມ່ປ້ອນໃຫ້ໜູເດີ. ມາສະບາຍດີກ່ອນໄວ້ລູກໄວ້ ສະບາຍດີກ່ອນ. ຫຍັບມາພີ້ ມາຫາພໍ່ພີ້ ມາສະບາຍໄກໆ ໃຫ້ພໍ່ໆແມ່ໆເຫັນໜ້າເຫັນຕານັ້ນແຫຼະ. ສະບາຍດີໄໝບັດນີ້? ສາທຸ ສະບາຍດີ ເວົ້ານຳແດ່. ສະບາຍດີ ໂອເຄ ສະຫວັດດີຄ່ະ. ສະຫວັດດີຈ້າ. ນັ້ນແຫຼະ ນັ້ນແຫຼະ. ໄປກິນເຂົ້າບັດນີ້ ມາໆ ບັດນີ້. ປາຂາວຫຼາຍກໍຄືອ່າງນ້ຳບໍ່ລູກ? ມັນນ້ຳໄດ້ ປາຄັນນີ້ຫຼາຍ ງົມເອົາ ງົມເອົາ. ອັນນີ້ເຂົ້າແນ່ໄດ້ໄໝ? ມານັບພີ້ລູກ ມານັບຢູ່ພີ້ໄວ້ ມານັບພີ້. ເຮີ້ຍ ແກງຫຼາຍເນາະແມ່ເນາະ ແກງຫຼາຍ. ເຂົ້າໄກ່ ເຂົ້າໄຂ່ ໄດ້ແລ້ວ ບໍ່ຮູ້ ເຂົ້າໄກ່ ເຂົ້າໄຂ່ເປັນແລ້ວ. ເວົ້າໝູກໍໄກ່ ຍັງກິນເຂົ້າຢູ່ ຍຳຢູ່. ແທນ ແທນ ແທນ. ນີ້ພີ່ນ້ອງ ອັນນີ້ກໍຈະເປັນປາທີ່ເຂີຍນາດີໄປກ້ານເມື່ອຄືນນີ້ເນາະ ກໍໄດ້ໜ້ອຍໜຶ່ງພີ່ນ້ອງເອີຍ. ສ່ວນຫຼາຍປາໃຫຍ່ມັນຈະລັກພີ່ນ້ອງ ໄດ້ແຕ່ປານ້ອຍສ່ຳນີ້ແຫຼະ. ຖ້າປາຄໍ່ສັບແຂນຂຶ້ນໄປມັນຊິລັກ. ໂດຍລູກ ໂດຍ ໃຫ້ແມ່ເອົາໄປຂາຍເດີລູກເດີ. ນີ້ຄົນດຸຄົນໝັ່ນນະ. ອັນນີ້ລະ ແບບໃຫຍ່ແມ່ນ້ອງລິສາເອົາໄປຂາຍບັດ. ຫອຍ ເຮົາຊິອອກໄປໄດ້ໃດ ບໍ່ມີລົດ ລົດເຮົາບໍ່ເປັນ. ໝູຍ່າງເອົາຈ້າ. ຖືໄດ້ບໍ່? ຖືໄດ້. ໂອເຄ ຄັນໄດ້ກໍໄປ. ເພື່ອເທີທຳໄດ້ທຸກຢ່າງ. ແຕ່ວ່າລົດບໍ່ເປັນແລ້ວພີ່ນ້ອງເອີຍ ບໍ່ແມ່ນລົດບໍ່ເປັນດອກ ຫົວທຽນມັນຕາຍ. ຕາຍແລ້ວ. ໄປຊື້ ຫົວທຽນມັນບໍ່ເປັນ. ລົດຕາຍແລ້ວພີ່ນ້ອງ. ກໍເລີຍວ່າໃຫ້ແມ່ນ້ອງລິສາຍ່າງອອກໄປເອົາ. ຂໍອະນຸຍາດພີ່ນ້ອງເບິ່ງສະພາບໄປຫຼາຍ. ຂໍອະນຸຍາດເດີພີ່ນ້ອງເດີ. ໄຕ່ຕົນເພິ່ນເດ້ ເຫັນແລ້ວກໍນ້ຳຕາຢາກໄຫຼ. ກອດຢາກໄປນຳແມ່ເພິ່ນ ນ້ອງລິສາ. ອຸ້ມກ່ອນ ອຸ້ມກ່ອນ ພໍດີໃຈແປັບດຽວ. ຕອນນີ້ກໍມາຮອດຮ້ານປ້າຈ້ອຍແລ້ວພີ່ນ້ອງເອີຍ. ດຽວໄປເບິ່ງຮ້ານປ້າຈ້ອຍກ່ອນເນາະ. ເອົ້າ ເຫັນປ້າຈ້ອຍນອນຕຸ້ມຜ້າຢູ່. ເປັນຈັ່ງໃດປ້າ? ເປັນໄຂ້. ເປັນໄຂ້. ເປັນໄຂ້ແຕ່ວ່າປາກແດງພີ່ນ້ອງ. ເປັນໄຂ້ກໍຍາວ. ແຕ່ງໂຕແລ້ວເຮັດໃຫ້ມັນ ສົດຊື່ນ. ສົດຊື່ນຂຶ້ນແລ້ວ ມັນກໍຍັງລົບຄວາມເປັນໄຂ້ບໍ່ໄດ້. ໄດ້ສອງສາມມື້ແຫຼະ ແຕ່ວ່າມັນກະເມື່ອຍໆ ແລ້ວກະມື້ໄຂ້ນີ້ ເມື່ອຍແຮງ. ລຸງຕ້ອມໄປໃສມື້ນີ້? ຈັກ ຢູ່ເຮືອນ. ຢູ່ເຮືອນຫວາເພິ່ນ? ດຽວວ່າໄປຫາຖ່າຍຄລິບບ່ອນນັ້ນບ່ອນນີ້. ຄັນໄປຊິໄປນຳລາວ. ປ້າຈ້ອຍກໍບໍ່ສະບາຍພີ່ນ້ອງເອີຍ ໄດ້ສອງສາມວັນແລ້ວເພິ່ນວ່າ. ອັນນີ້ກໍຮ້ານເພິ່ນ ນອນເຝົ້າຮ້ານຄືເກົ່າພີ່ນ້ອງເອີຍ. ອັນນີ້ກໍຄືຊີວິດປະຈຳວັນ. ອັນນີ້ແມ່ນໜ້າຮ້ານ ມີແຕ່ຂີ້ຕົມພີ່ນ້ອງເອີຍ ໃນລະດູຝົນນີ້ ໂອ້ ເລີະເທາະ. ແຂກ ອັນລູກຄ້າກໍບໍ່ຢາກເຂົ້າຮ້ານຍ້ອນຂີ້ຕົມນີ້ແຫຼະ. ໜູຢູ່ຮ້ານໃຫ້ປ້າເດີລູກເດີ ຂາຍເຄື່ອງໃຫ້ປ້າເດີລູກເດີ. ໂອ້ ເຂົາເວົ້າເລື່ອງຢູ່ຮ້ານລະໄຫ້ໂລດໃດ໋ພີ່ນ້ອງເອີຍ ເພິ່ນຢາກໄປນຳແມ່ເພິ່ນ. ໜູຢູ່ນຳອີ່ພໍ່ເນາະ ເນາະ ເຮົາເມືອກິນຂຽດເນາະ ເຮົາເນາະ ເນາະລູກເນາະ ເນາະລູກເນາະ. ຍົວະໃຫ້ເພິ່ນຢູ່ນຳພີ່ນ້ອງ ເພາະວ່າບໍ່ຢາກໃຫ້ອອກໄປນຳແມ່ເພິ່ນ ຢູ່ສາລາມັນສຽງລົດສຽງລາງຫຼາຍໂພດ. ສະບາຍດີລູກ ສະບາຍດີ. ດຽວຢາກກິນນົມ ບໍ່ກິນນົມເນາະ ເຈັບທ້ອງເນາະລູກເນາະ ກິນນົມເນາະ. ຫຶ ແນວໃດ? ຢາກກິນນົມ ກິນ ກິນບໍ່ຢູ່ລູກເອີຍ ກິນໄປຫຼິ້ນແລ້ວເດ້. ນ້ອງອາລິສາເພິ່ນແອ່ວພີ່ນ້ອງ ຢາກໄປນຳແມ່ເພິ່ນ ແຕ່ວ່າຄືນາດີຈະບໍ່ໃຫ້ໄປດອກ ເພາະວ່າຢູ່ສາລາມັນຫຼາຍຢ່າງເນາະ ຈັກຂີ້ຝຸ່ນອີ່ຫຍັງ ແລ້ວກະສຽງລົດອີກ ເລີຍບໍ່ຢາກໃຫ້ນ້ອງເພິ່ນອອກໄປ ມັນເປະເປື້ອນຫັ້ນແຫຼະ. ມີແຕ່ໃຫ້ແມ່ນ້ອງອາລິສາອອກໄປຄົນດຽວ ແລ້ວກະຍ່າງອອກໄປພ້ອມເຂົາເຈົ້າ ເພາະວ່າຈະມີຄົນອອກໄປຂາຍຫຼາຍຄົນຢູ່ພີ່ນ້ອງ ເພາະວ່າເຂົາເຈົ້າກະໄປກ້ານໄປຫຍັງຫັ້ນນະ ເຂົາເຈົ້າບາງຄົນກະກ້ານຕັກແຕນ ບາງຄົນກະກ້ານຫອຍ ບາງຄົນກະກ້ານກະປູ. ແມ່ນ້ອງອາລິສາກຳລັງອອກໄປຂາຍເຄື່ອງແລ້ວພີ່ນ້ອງ ຍ່າງອອກໄປເລີຍ. ບັນຍາກາດມື້ນີ້ຝົນກໍຄືຊິຕົກອີກນີ້ແຫຼະພີ່ນ້ອງ ບໍ່ມີວ່າໄດ້ຊິແດດອອກເລີຍ. ຕ້ອງໄດ້ເອົາດີໂດຍົວະເພິ່ນເດ້ພີ່ນ້ອງເອີຍ ວ່າຊັ້ນລະເພິ່ນບໍ່ຢູ່ນຳ. ຕອນນີ້ແມ່ນ້ອງອາລິສາອອກໄປຂາຍເຄື່ອງແລ້ວພີ່ນ້ອງເອີຍ. ເອີ ນາດີກໍຈະໄດ້ເມືອດູແລນ້ອງອາລິສາຢູ່ເຮືອນ ເພາະວ່າຖ້າຢູ່ຮ້ານປ້າຈ້ອຍນີ້ ດຽວເພິ່ນຈະທ່ຽວກິນຂະໜົມປ້າເພິ່ນເບິດ ຈະຫຼຸບທຶນເນາະໜູເນາະ. ສຳລັບ EP ນີ້ກໍຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ລໍຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ສຳລັບ EP ນີ້ຂໍລ່ຳລາພາຈາກພີ່ນ້ອງໄປກ່ອນ. ໜູເອີຍ ບາຍບາຍກ່ອນລູກເອີຍ. ຍັງຢູ່ລູກ ຍັງຢູ່. ເອົາ ບາຍບາຍໄວ້ ບາຍບາຍພີ່ ພໍ່ໆແມ່ໆໄວ້. ຈູບລາກ່ອນ. ອ່ະ ແລ້ວພົບກັນໃໝ່ພີ່ນ້ອງ ສຳລັບ EP ນີ້ຂໍຈົບຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຈົບຄລິບ ຈົບຄລິບວັນນີ້ເນາະ ຂໍຈົບຄລິບວັນນີ້ໄວ້ ຄລິບ ໂດຍ.